ສະບາຍດີທ່ານຜູ້ຟັງທີ່ເຄົາລົບທຸກທ່ານ, ພົບກັບລາຍການວິທະຍຸພາກພາສາລາວ ສະຖານີວິທະຍຸ FEBC. ລາຍການ 30 ນາທີຕໍ່ໄປນີ້ ຫວັງວ່າຈະເປັນປະໂຫຍດຕໍ່ທ່ານຜູ້ຟັງໃນການດຳເນີນຊີວິດ. ເມື່ອທ່ານຜູ້ຟັງໄດ້ຕິດຕາມລາຍການນີ້, ທ່ານກໍຈະມີຄວາມຫວັງ, ມີຄວາມສຸກໃນການດຳເນີນຊີວິດ. ເຊີນທ່ານຜູ້ຟັງຕິດຕາມໄດ້ດັ່ງຕໍ່ໄປນີ້. ສຸກສະບາຍດີພໍ່ແມ່ພີ່ນ້ອງທ່ານຜູ້ຟັງທີ່ເຄົາລົບຮັກທຸກທ່ານ, ພົບກັນອີກເຊັ່ນເຄີຍກັບລາຍການຊີວິດນີ້ມີຄວາມຫວັງ. ຂ້າພະເຈົ້າ ພອນປະເສີດ ຜູ້ດຳເນີນລາຍການ ຍິນດີຕ້ອນຮັບທ່ານຜູ້ຟັງເຂົ້າສູ່ລາຍການຂອງພວກເຮົາ. ເຊິ່ງລາຍການຂອງພວກເຮົານັ້ນຈະເປັນການນຳສະເໜີເລື່ອງລາວແງ່ຄິດ, ເປັນການໂອ້ລົມກັນກ່ຽວກັບວິທີການໃນການດຳເນີນຊີວິດ, ຊີວິດທີ່ມີຄວາມປອດໄພ, ຊີວິດທີ່ມີຄວາມໝາຍ, ຊີວິດທີ່ໄດ້ຮັບການອວຍພະພອນ, ຊີວິດທີ່ມີໄຊຊະນະເໜືອຄວາມບາບ, ເໜືອການທົດລອງ, ຊີວິດທີ່ມີໄຊຊະນະເໜືອສິ່ງຊົ່ວຮ້າຍ. ທ່ານຜູ້ຟັງ, ຂອບພະຄຸນພະເຈົ້າ, ທ່ານຜູ້ຟັງສາມາດຮັບຟັງລາຍການຂອງພວກເຮົາທຸກໆມື້ ຕອນເຊົ້າກັບຕອນແລງ. ແລ້ວກໍນອກຈາກນັ້ນ, ທ່ານຜູ້ຟັງສາມາດຮັບຟັງລາຍການຂອງພວກເຮົາຜ່ານທາງເຟສບຸກ ກໍຄືຢູ່ໃນເພຈ FEBC ລາວ. ທ່ານຜູ້ຟັງສາມາດຮັບຟັງໄດ້, ເລືອກໄດ້ໃນຫຼາຍໆຫົວຂໍ້, ແລ້ວກໍຢູ່ໃນຢູທູບກໍມີ, ທ່ານຜູ້ຟັງ. ເຊິ່ງທີ່ຜ່ານມາລາຍການຂອງພວກເຮົາໄດ້ນຳສະເໜີມາເປັນຫຼາຍຮ້ອຍຫົວຂໍ້ແລ້ວ, ເກືອບພັນຫົວຂໍ້ແລ້ວ, ທ່ານຜູ້ຟັງ. ທ່ານຜູ້ຟັງສາມາດຮັບຟັງໄດ້. ທ່ານຜູ້ຟັງທີ່ເຄົາລົບ, ຊີວິດຂອງຄົນເຮົານັ້ນ, ແຕ່ລະຄົນກໍມີຄ່ານິຍົມທີ່ແຕກຕ່າງກັນໄປ, ແຕ່ລະຄົນກໍມີບາດກ້າວຍ່າງ ຫຼືວ່າການດຳເນີນຊີວິດທີ່ແຕກຕ່າງກັນໄປ, ທ່ານຜູ້ຟັງ. ທິດທາງ ແລ້ວກໍເປົ້າໝາຍໃນຊີວິດກໍແຕກຕ່າງກັນໄປ. ແລ້ວຊີວິດຂອງເຮົານັ້ນຈະເປັນຊີວິດທີ່ມີຄວາມໝາຍໄດ້ແນວໃດ? ຊີວິດຂອງພວກເຮົານັ້ນຈະເປັນຊີວິດທີ່ມີຄຸນຄ່າໄດ້ແນວໃດ, ທ່ານຜູ້ຟັງ? ຊີວິດຂອງພວກເຮົາຈະມີຄວາມໝາຍກໍຕໍ່ເມື່ອພວກເຮົາດຳເນີນຊີວິດໃນທາງທີ່ຖືກຕ້ອງ, ສອດຄ່ອງກັບນ້ຳພະໄທ ແລ້ວກໍຈຸດປະສົງຂອງພະເຈົ້າ, ແລ້ວກໍເປັນຊີວິດທີ່ໜ້າຕື່ນເຕັ້ນ, ຍ້ອນວ່າພະເຈົ້າອວຍພອນໃນຊີວິດ, ພະເຈົ້າຊ່ອຍເຫຼືອ, ພະເຈົ້າປົກປັກຮັກສາໃນທຸກໆສະຖານະການ. ໂລກໄພໄຂ້ເຈັບໄດ້ຮັບການປິ່ນປົວຮັກສາ, ຄວາມທຸກຍາກລຳບາກໄດ້ຮັບການບັນເທົາ, ທ່ານຜູ້ຟັງ. ຄວາມອຸກອັ່ງໃຈໄດ້ຮັບການປິ່ນປົວຮັກສາໃຫ້ດີ, ມີແຕ່ຄວາມສັນຕິສຸກ, ຄວາມປີຕິຍິນດີ, ຄວາມເບີກບານມ່ວນຊື່ນ, ທ່ານຜູ້ຟັງ. ຄວາມສຳພັນທີ່ແຕກແຍກຕ່າງໆ ກໍໄດ້ຮັບການແກ້ໄຂ, ໄດ້ຮັບການຮື້ຟື້ນ, ໄດ້ຮັບການຄືນດີ, ທ່ານຜູ້ຟັງ. ດັ່ງນັ້ນ ມື້ນີ້ເອງ ຂ້າພະເຈົ້າຢາກຈະນຳທ່ານຜູ້ຟັງມາຮັບພະພອນນຳກັນໃນຫົວຂໍ້ທີ່ບອກວ່າ ຊີວິດຂອງຄົນຊອບທຳ ຫຼືວ່າທາງຊີວິດຂອງຄົນຊອບທຳນັ້ນເປັນຊີວິດແນວໃດ, ທ່ານຜູ້ຟັງ? ດັ່ງທີ່ພວກເຮົາໄດ້ຮັບຮູ້ນຳກັນແລ້ວວ່າ ມະນຸດເຮົາທຸກຄົນເປັນຄົນບາບ, ຄ່າຈ້າງຂອງຄວາມບາບກໍຄືຄວາມຕາຍ, ມະນຸດທຸກຄົນຈຶ່ງມີມົນທິນ. ການທີ່ພວກເຮົາຈະເປັນຄົນບໍລິສຸດ, ເປັນຄົນທີ່ຊອບທຳໄດ້ ກໍຕໍ່ເມື່ອພວກເຮົາເປີດໃຈຮັບເຊື່ອວາງໃຈໃນອົງພະເຢຊູເຈົ້າ. ພວກເຮົາຖິ້ມໃຈເກົ່າເອົາໃຈໃໝ່, ພວກເຮົາສາລະພາບບາບກັບພະອົງ ແລ້ວກໍເຊື່ອຟັງອົງພະເຢຊູເຈົ້າ. ເມື່ອພວກເຮົາເຊື່ອວາງໃຈໃນອົງພະເຢຊູເຈົ້າ, ໃຫ້ພະເຢຊູເຈົ້ານັ້ນເປັນພະເຈົ້າ, ເປັນເຈົ້າຂອງຊີວິດຂອງພວກເຮົາ, ຊີວິດຂອງພວກເຮົາກໍເປັນຄົນຊອບທຳ, ເພາະວ່າພະເຈົ້າຊົງໃຫ້ສະຖານະໃໝ່ໃນຊີວິດຂອງພວກເຮົາ, ພະອົງຊົງສ້າງພວກເຮົາຂຶ້ນໃໝ່, ທ່ານຜູ້ຟັງ. ດັ່ງນັ້ນ ທາງຂອງຄົນຊອບທຳ, ຊີວິດຂອງຄົນຊອບທຳນັ້ນເປັນແນວໃດ, ທ່ານຜູ້ຟັງ? ຊີວິດຂອງຄົນຊອບທຳ ຫຼືວ່າບາດກ້າວຍ່າງຂອງເຂົາເຈົ້ານັ້ນ, ສິ່ງທຳອິດກໍຄື ເປັນຊີວິດທີ່ມີການຍອມຈຳນົນຕໍ່ພະເຈົ້າ, ທ່ານຜູ້ຟັງ. ເປັນຊີວິດທີ່ຍອມຈຳນົນຕໍ່ພະເຈົ້າ ກໍຄືວ່າຍອມຮັບໃນລິດອຳນາດການຄອບຄອງຂອງພະເຈົ້າ, ຍອມຮັບໃນລິດອຳນາດທີ່ບໍ່ຈຳກັດຂອງພະເຈົ້າ. ໝາຍເຖິງຊີວິດຂອງພວກເຮົານັ້ນ, ພວກເຮົາເອງບໍ່ແມ່ນເຈົ້າຂອງຊີວິດ, ແຕ່ພະເຈົ້າຊົງເປັນເຈົ້າຂອງຊີວິດຂອງພວກເຮົາທຸກຄົນ. ພະເຈົ້າຊົງເປັນຜູ້ຄວບຄຸມ, ເປັນຜູ້ນຳພາຊີວິດຂອງພວກເຮົາ, ທ່ານຜູ້ຟັງ. ໃນພະຄຳຂອງພະເຈົ້າ ຢູ່ໃນພະທຳສຸພາສິດ ບົດທີ 16 ຂໍ້ທີ 9 ໃນບ່ອນນີ້ໄດ້ກ່າວໄວ້ວ່າ, ມະນຸດວາງແຜນການ, ແຕ່ພະເຈົ້າຢາເວປະທານຄວາມສຳເລັດໃຫ້. ແມ່ນແລ້ວທ່ານຜູ້ຟັງ, ໃນຄວາມຄິດຈິດໃຈຂອງມະນຸດເຮົາ, ຂອງຄົນເຮົານັ້ນ, ກໍມີການວາງແຜນ, ມີການກະແຜນການຂອງເຂົາເຈົ້າ. ແຕ່ວ່າແຜນການນັ້ນຈະສຳເລັດໄດ້ຫຼືບໍ່, ບໍ່ໄດ້ຂຶ້ນກັບມະນຸດ, ແຕ່ຂຶ້ນກັບພະເຈົ້າ. ຄວາມໝາຍກໍຄືວ່າ ພະເຈົ້າຈະຊົງມອບຄວາມສຳເລັດໃຫ້ເມື່ອພະອົງຊົງອະນຸຍາດ, ທ່ານຜູ້ຟັງ. ຄວາມສຳເລັດນັ້ນຈະເກີດຂຶ້ນໄດ້ໃນຊີວິດຂອງມະນຸດຕາມແຜນການທີ່ວາງໄວ້ນັ້ນ ກໍຕໍ່ເມື່ອພະເຈົ້າຊົງເຫັນດີເຫັນພ້ອມ, ພະເຈົ້າຊົງອະນຸຍາດ. ພວກເຮົາຕ້ອງຍອມຮັບໃນສິ່ງນີ້ ທ່ານຜູ້ຟັງ. ແລ້ວກໍຢູ່ໃນພະທຳສຸພາສິດບົດທີ 20 ຂໍ້ທີ 24 ກໍໄດ້ກ່າວໄວ້ວ່າ ພະເຈົ້າຢາເວເປັນຜູ້ກຳນົດທາງເດີນຂອງພວກເຮົາ. ໃຜແດ່ເຂົ້າໃຈທິດທາງເດີນແຫ່ງຊີວິດຂອງຕົນໄດ້? ແມ່ນແລ້ວທ່ານຜູ້ຟັງ, ເປັນການຍອມຮັບລິດອຳນາດອັນຍິ່ງໃຫຍ່ບໍ່ໄດ້ຈຳກັດຂອງພະເຈົ້າ ທ່ານຜູ້ຟັງ. ພະເຈົ້າຊົງເປັນຜູ້ກຳນົດທາງເດີນຂອງຄົນເຮົາ, ກຳນົດວິຖີຊີວິດຂອງຄົນເຮົາ, ໝາຍເຖິງຈຸດໝາຍປາຍທາງຂອງພວກເຮົານັ້ນຈະເປັນແນວໃດ, ພະເຈົ້າເປັນຜູ້ກຳນົດ. ດັ່ງທີ່ພວກເຮົາໄດ້ຮຽນຮູ້ໃນພະຄຣິສຕະທຳຄຳພີກໍຄືວ່າ ເສັ້ນທາງຂອງມະນຸດນັ້ນມີສອງເສັ້ນທາງ ກໍຄື ໜຶ່ງ ເສັ້ນທາງແຫ່ງການຖືກຕັດສິນລົງໂທດຕົກນະລົກບຶງໄຟ ກໍຄືເສັ້ນທາງຂອງຄົນບາບ, ຄົນອະທຳ. ອີກເສັ້ນທາງໜຶ່ງກໍຄືເສັ້ນທາງແຫ່ງຊີວິດອັນຕະຫຼອດໄປເປັນນິດ ກໍຄືການເຂົ້າໃນແຜ່ນດິນສະຫວັນ ເປັນເສັ້ນທາງຂອງຄົນຊອບທຳ ກໍຄືຄົນທີ່ເຊື່ອວາງໃຈໃນອົງພະເຢຊູເຈົ້າກໍເປັນຄົນຊອບທຳ. ດັ່ງນັ້ນ ເສັ້ນທາງທີ່ມະນຸດບໍ່ສາມາດຫຼີກລ່ຽງໄດ້ກໍຄືສອງເສັ້ນທາງ. ສະນັ້ນ ພວກເຮົາຈະເລືອກເສັ້ນທາງແຫ່ງຊີວິດ ຫຼືວ່າຈະເລືອກເສັ້ນທາງແຫ່ງຄວາມຕາຍໃນນະລົກບຶງໄຟ ທ່ານຜູ້ຟັງ. ບໍ່ພຽງແຕ່ເທົ່ານັ້ນ ທ່ານຜູ້ຟັງທີ່ເຄົາລົບ, ການດຳເນີນຊີວິດຂອງພວກເຮົາໃນໂລກນີ້ທຸກໆມື້ ໃຫ້ພວກເຮົາຍອມຮັບການຊົງສະຖິດຂອງພະເຈົ້າ, ການຄອບຄອງຂອງພະເຈົ້າເໜືອໂລກນີ້, ເໜືອຈັກກະວານ, ການຄອບຄອງຂອງພະເຈົ້າເໜືອການເວລາ. ເມື່ອພວກເຮົາຍອມຈຳນົນກັບພະເຈົ້າ, ຍອມຮັບລິດອຳນາດຂອງພະອົງ, ກໍໃຫ້ພະອົງຊົງນຳພາຊີວິດຂອງພວກເຮົາແນ່ນອນ ທ່ານຜູ້ຟັງ. ກໍໃຫ້ພະອົງຊົງນຳພາຊີວິດຂອງພວກເຮົາ. ເມື່ອພະເຈົ້າຊົງນຳພາຊີວິດຂອງພວກເຮົາແລ້ວ, ຊີວິດຂອງພວກເຮົາກໍຈະບໍ່ໄດ້ປະສົບພົບພໍ້ກັບຄວາມລົ້ມເຫຼວ, ບໍ່ໄດ້ປະສົບພົບພໍ້ກັບໄພອັນຕະລາຍຕ່າງໆ. ໃນພະຄຳຂອງພະເຈົ້າໄດ້ບອກວ່າ ພະເຈົ້າຊົງມີແຜນການສຳລັບປະຊາກອນຂອງພະອົງ, ກໍຄືຄົນທີ່ເຊື່ອວາງໃຈໃນພະອົງ, ເປັນແຜນການແຫ່ງຄວາມຈະເລີນຮຸ່ງເຮືອງ, ເປັນແຜນການແຫ່ງສະຫວັດດີພາບ. ພະເຈົ້າບໍ່ໄດ້ກຳນົດພວກເຮົາເຂົ້າສູ່ຄວາມໂສກເສົ້າ, ຄວາມສິ້ນຫວັງ, ຄວາມທຸກຍາກ, ທ່ານຜູ້ຟັງ. ດັ່ງນັ້ນ, ຄົນຊອບທຳກໍຈະຍອມຮັບການຊົງນຳພາຂອງພະເຈົ້າໃນຊີວິດ, ສິ່ງຕ່າງໆເກີດຂຶ້ນ. ຄົນຊອບທຳກໍຮູ້ວ່າພະເຈົ້າຊົງອະນຸຍາດ, ທ່ານຜູ້ຟັງ. ໃນພະທຳເຢເຣມີຍາ ບົດທີ 10 ຂໍ້ທີ 23 ໃນບ່ອນນີ້ໄດ້ກ່າວໄວ້ວ່າ, ຂ້າແດ່ພະເຈົ້າຢາເວ, ຂ້ານ້ອຍຮູ້ວ່າຊີວິດຂອງມະນຸດບໍ່ໄດ້ຢູ່ທີ່ຕົວເຂົາ. ບໍ່ມີຜູ້ໃດຄວບຄຸມຊີວິດຂອງຕົນເອງໄດ້. ແມ່ນແລ້ວທ່ານຜູ້ຟັງ, ໃນບ່ອນນີ້ໄດ້ກ່າວໄວ້ວ່າ ມະນຸດຮູ້ແລ້ວວ່າທາງຂອງມະນຸດນັ້ນ, ວິຖີຊີວິດຂອງມະນຸດນັ້ນບໍ່ໄດ້ຂຶ້ນຢູ່ກັບໂຕເຂົາເອງ, ແຕ່ວ່າພະເຈົ້າຊົງເປັນຜູ້ກຳນົດຊີວິດຂອງມະນຸດ, ທ່ານຜູ້ຟັງ. ຫາກພວກເຮົາເປັນຄົນທີ່ເຊື່ອວາງໃຈໃນພະເຈົ້າ, ບໍ່ວ່າເຫດການໃດເກີດຂຶ້ນໃນຊີວິດກໍຕາມ, ພວກເຮົາກໍບໍ່ຕ້ອງສົງໄສ, ພວກເຮົາກໍບໍ່ຕ້ອງອິດເມື່ອຍອ່ອນແຮງ ຫຼືວ່າທໍ້ຖອຍໃຈ. ໃຫ້ພວກເຮົາຍອມຮັບວ່າພະເຈົ້າຊົງອະນຸຍາດໃຫ້ສິ່ງຕ່າງໆເກີດຂຶ້ນ. ພວກເຮົາບໍ່ຕ້ອງຢ້ານກົວ, ທ່ານຜູ້ຟັງ. ພະເຈົ້າຈະຊົງເປັນຜູ້ນຳຊີວິດຂອງພວກເຮົາ, ຝ່າຍຮ່າງກາຍ, ຝ່າຍຈິດໃຈ, ທັງຄອບຄົວ, ທັງທຸລະກິດການງານຕ່າງໆ. ພະອົງຈະຊົງນຳພວກເຮົາໄປສູ່ຄວາມຈະເລີນຮຸ່ງເຮືອງ ແລະ ຄວາມສົມບູນພູນສຸກຢ່າງແນ່ນອນ, ທ່ານຜູ້ຟັງ. ໃຫ້ພວກເຮົາເຊື່ອວາງໃຈໃນພະອົງ. ໃນພະຄຣິສຕະທຳຄຳພີ ພວກເຮົາຈະເຫັນຕົວຢ່າງຂອງຜູ້ທຳນວາຍ ຫຼືວ່າຜູ້ປະກາດພະທຳ ຊື່ວ່າເອລີຢາ, ທ່ານຜູ້ຟັງ. ພະເຈົ້າຊົງສັ່ງໃຫ້ເອລີຢານັ້ນໄປກ່າວກັບກະສັດອາຮາບ, ເປັນກະສັດຜູ້ທີ່ຊົ່ວຮ້າຍ, ເຊິ່ງມີເມຍຊື່ວ່າເຢເຊເບນ, ທ່ານຜູ້ຟັງ. ເຢເຊເບນນັ້ນເປັນລາຊະນີທີ່ນຳປະຊາຊົນອິດສະຣາເອນນັ້ນໄປຂາບໄຫວ້ບູຊາຮູບປັ້ນຮູບເຄົາລົບ, ໄປຂາບໄຫວ້ບູຊາພະຂອງຄົນຕ່າງຊາດ. ສະນັ້ນພະເຈົ້າຈຶ່ງຢາກສັ່ງສອນປະຊາຊົນຂອງພະອົງ, ກໍຄືວ່າໃຫ້ເອລີຢານັ້ນໄປປະກາດເປັນພະຍານຕໍ່ໜ້າກະສັດວ່າ ຫາກບໍ່ຖິ້ມໃຈເກົ່າເອົາໃຈໃໝ່ມາຫາພະເຈົ້າແລ້ວ, ພະເຈົ້າຈະເຮັດໃຫ້ຝົນຢຸດຕົກໃນຜືນແຜ່ນດິນນັ້ນຕະຫຼອດ 3 ປີເຄິ່ງ. ໃນທີ່ສຸດຝົນກໍຢຸດຕົກແທ້ໆ, ທ່ານຜູ້ຟັງ. ແຜ່ນດິນ, ດິນດອນຕອນຫຍ້ານັ້ນແຫ້ງແລ້ງກັນດານ, ປະຊາຊົນທຸກຍາກລຳບາກ, ແຕ່ວ່າພະເຈົ້າຊົງມີວິທີການລ້ຽງດູເອລີຢາ ກໍຄືວ່າໃຫ້ເພິ່ນໄປຢູ່ຂ້າງນ້ຳຫ້ວຍນ້ຳ, ທ່ານຜູ້ຟັງ, ແລ້ວກໍໃຫ້ຝູງນົກຝູງກາຄາບອາຫານມາລ້ຽງເພິ່ນທຸກໆມື້. ແລ້ວກໍຜ່ານໄປ ພະເຈົ້າກໍຊົງນຳເອລີຢາໃຫ້ໄປອາໄສຢູ່ກັບຍິງໝ້າຍຄົນໜຶ່ງທີ່ມີລູກຊາຍຄົນດຽວ, ທ່ານຜູ້ຟັງ. ແລ້ວກໍພະເຈົ້າກໍໄດ້ລ້ຽງດູເອລີຢາຜ່ານທາງຍິງໝ້າຍຄົນທີ່ທຸກຍາກລຳບາກນີ້ ໂດຍການອັດສະຈັນ ກໍຄືວ່າ ແປ້ງທີ່ຈະເຮັດເຂົ້າຈີ່ນັ້ນກໍບໍ່ໝົດຈັກເທື່ອ, ນ້ຳມັນໃນໄຫກໍບໍ່ໝົດຈັກເທື່ອ ຕະຫຼອດໄພແຫ້ງແລ້ງ 3 ປີເຄິ່ງນັ້ນ ທ່ານຜູ້ຟັງ. ດັ່ງນັ້ນ ທ່ານຜູ້ຟັງທີ່ເຄົາລົບ, ທາງຊີວິດຂອງຄົນຊອບທຳນັ້ນ ສິ່ງທຳອິດກໍຄືວ່າ ມີການຍອມຈຳນົນກັບພະເຈົ້າ ທ່ານຜູ້ຟັງ. ສິ່ງທີສອງ ທາງຂອງຄົນຊອບທຳ, ຊີວິດຂອງຄົນຊອບທຳນັ້ນມີຫຍັງແດ່? ສິ່ງທີສອງກໍຄືມີການເຊື່ອຟັງພະຄຳຂອງພະເຈົ້ານັ້ນເອງ ທ່ານຜູ້ຟັງ. ກ່ອນທີ່ພວກເຮົາຈະຮັບຟັງນຳກັນໃນຂໍ້ທີສອງນີ້, ໃຫ້ພວກເຮົາພັກຟັງເພງຈາກລາຍການຂອງພວກເຮົາກ່ອນຈັກໜຶ່ງສຽງເພງ, ແລ້ວພວກເຮົາຈຶ່ງມາຮຽນຮູ້ນຳກັນອີກ, ຮັບພະພອນນຳກັນອີກໃນຊ່ວງຕໍ່ໄປ. ຕາບໃດທີ່ຍັງມີແສງຕາເວັນ, ໂລກນີ້ກໍຍັງມີຄວາມຫວັງ, ມີສາຍລົມ, ມີຫຍາດຝົນ, ມີເຊົ້າວັນໃໝ່. ຂໍພຽງເຮົາຢ່າທໍ້ໃຈ, ກ້າວເດີນໄປຜ່ານຄືນທີ່ໂຫດຮ້າຍເຈັບປວດເທົ່າໃດ, ບອກໃຈຢ່າຍອມແພ້. ຕາບໃດທີ່ຍັງມີລົມຫາຍໃຈ, ເມື່ອໃດທີ່ຍັງບໍ່ສິ້ນແຮງ, ຈະບໍ່ທໍ້ ແລະ ກ້າວເດີນໄປໃນທາງພະອົງ. ຈະສັນເສີນ ແລະ ຂອບພະຄຸນ, ບໍ່ຫວັ່ນໄຫວ ແລະ ພ້ອມຈະສູ້ໄປໜັກໜາເທົ່າໃດ, ແຕ່ຍັງມີພະອົງ. ພະເຢຊູຈະນຳເຮົາໄປ, ພະອົງຈະຢູ່ຄຽງຂ້າງເຮົາ, ແມ້ໃນວັນທີ່ເຮົາບໍ່ມີໃຜ. ພະເຢຊູຈະຊົງຊ່ວຍເຮົາໃຫ້ພົບຄວາມຫວັງ ແລະ ກຳລັງໃໝ່, ພຽງເຮົາວາງໃຈ, ແສງຂອງພະອົງຈະສ່ອງມາ ໃຫ້ເຮົາໄດ້ເຫັນທາງເດີນ. ເຖິງວັນໜຶ່ງໂລກນີ້ສູນສິ້ນໄປ, ດວງດາວໃຫຍ່ນ້ອຍຫຼົ່ນມາຈາກຟ້າ, ແຕ່ຊີວິດຂອງເຮົາຍັງມີຄວາມຫວັງ ເມື່ອວາງໃຈໃນພະອົງ. ຕາບໃດທີ່ຍັງມີລົມຫາຍໃຈ, ເມື່ອໃດທີ່ຍັງບໍ່ສິ້ນແຮງ, ຈະບໍ່ທໍ້ ແລະ ກ້າວເດີນໄປໃນທາງພະອົງ. ຈະສັນເສີນ ແລະ ຂອບພະຄຸນ, ບໍ່ຫວັ່ນໄຫວ ແລະ ພ້ອມຈະສູ້ໄປໜັກໜາເທົ່າໃດ, ແຕ່ຍັງມີພະອົງ. ພະເຢຊູຈະນຳເຮົາໄປ, ພະອົງຈະຢູ່ຄຽງຂ້າງເຮົາ, ແມ້ໃນວັນທີ່ເຮົາບໍ່ມີໃຜ. ພະເຢຊູຈະຊົງຊ່ວຍເຮົາໃຫ້ພົບຄວາມຫວັງ ແລະ ກຳລັງໃໝ່, ພຽງເຮົາວາງໃຈ, ແສງຂອງ ທ່ານຜູ້ຟັງທີ່ເຄົາລົບ, ມື້ນີ້ພວກເຮົາກຳລັງຮັບພະພອນນຳກັນ, ກຳລັງໂອ້ລົມກັນໃນຫົວຂໍ້ທີ່ບອກວ່າ ທາງຊີວິດຂອງຄົນຊອບທຳ. ທ່ານຜູ້ຟັງ, ດັ່ງທີ່ພວກເຮົາຮັບຮູ້ນຳກັນໃນຊ່ວງທຳອິດກໍຄືວ່າ ຄົນຊອບທຳເປັນຄົນທີ່ເຊື່ອວາງໃຈໃນອົງພະເຢຊູເຈົ້າ, ໃຫ້ພະເຢຊູເຈົ້າຊົງເປັນເຈົ້າຂອງຊີວິດ, ເພິ່ງພາໃນພະອົງ, ຊີວິດກໍເປັນຄົນຊອບທຳ. ທ່ານຜູ້ຟັງ, ທາງຊີວິດຂອງຄົນຊອບທຳນັ້ນ ພວກເຮົາໄດ້ຮັບຟັງນຳກັນໃນຫົວຂໍ້ທຳອິດກໍຄື ມີການຍອມຈຳນົນກັບພະເຈົ້າ. ທ່ານຜູ້ຟັງ, ໃນພາກສ່ວນທີສອງ ທາງຂອງຄົນຊອບທຳນັ້ນມີຫຍັງແດ່? ກໍຄືວ່າມີການເຊື່ອຟັງພະຄຳຂອງພະເຈົ້ານັ້ນເອງ. ທ່ານຜູ້ຟັງ, ພະຄຳຂອງພະເຈົ້າກໍຄືພະຄຣິດທຳຄຳພີທີ່ໄດ້ບັນທຶກໄວ້ໂດຍການບັນດົນໃຈໃຫ້ມະນຸດໄດ້ຂຽນຂຶ້ນ. ພະເຈົ້າໄດ້ຊົງຊີ້ນຳ, ໄດ້ຊົງນຳພາມະນຸດໃຫ້ຂຽນຂຶ້ນເປັນຖ້ອຍຄຳຂອງພະອົງ. ທ່ານຜູ້ຟັງ, ໃນພະທຳເພງສັນລະເສີນບົດທີ 37 ຂໍ້ທີ 23 24 ໃນບ່ອນນີ້ໄດ້ກ່າວໄວ້ວ່າ ພະເຈົ້າຢາເວນຳຄົນຕາມທາງທີ່ພວກເຂົາຄວນໄປ. ຜູ້ທີ່ເຮັດໃຫ້ພະອົງພໍໃຈ, ພະອົງກໍຊົງຄຸ້ມຄອງເຂົາໄວ້. ເມື່ອພວກເຂົາລົ້ມລົງ, ພວກເຂົາຈະບໍ່ຖືກຢຽບຢ່ຳ, ເພາະພະອົງຈະຈັບມືຖືແຂນຂອງພວກເຂົາໃຫ້ລຸກຂຶ້ນໃໝ່. ແມ່ນແລ້ວທ່ານຜູ້ຟັງ, ນີ້ກໍຄືພະເຈົ້າຊົງນຳພາເສັ້ນທາງ ຫຼືວ່າບາດກ້າວເດີນໃນຊີວິດຂອງຄົນຊອບທຳນັ້ນເອງ. ຄົນທີ່ເຊື່ອຟັງພະຄຳຂອງພະເຈົ້ານັ້ນ, ພະອົງກໍຊົງພໍໃຈ, ພະອົງຈະຊົງຄຸ້ມຄອງ, ພະອົງຈະຊົງປົກປັກຮັກສາຊີວິດຂອງຄົນນັ້ນ ໃຫ້ຫຼຸດພົ້ນຈາກຄວາມທຸກຍາກລຳບາກ, ໂພຍໄພອັນຕະລາຍທັງສິ້ນ, ໃຫ້ຫຼຸດພົ້ນຈາກເງື້ອມມືຂອງສັດຕູ. ທ່ານຜູ້ຟັງ, ນີ້ກໍຄືພະເຈົ້າຊົງນຳພາຊີວິດຂອງຄົນຊອບທຳນັ້ນເອງ. ບໍ່ພຽງແຕ່ເທົ່ານັ້ນ, ເມື່ອຄົນຊອບທຳລົ້ມລົງ ຫຼືວ່າຜິດພາດເຮັດສິ່ງທີ່ບໍ່ດີ, ໝົດກຳລັງໃຈ, ພະເຈົ້າຈະຊົງອຸ້ມຊູ, ພະເຈົ້າຈະຊົງຈັບມືຖືແຂນໃຫ້ລຸກຂຶ້ນໃໝ່. ທ່ານຜູ້ຟັງ, ພະເຈົ້າຈະຊົງເສີມກຳລັງບັນດາຄົນທີ່ເປັນຄົນຊອບທຳ, ຄົນທີ່ເຊື່ອວາງໃຈໃນພະອົງ. ດັ່ງນັ້ນ, ທ່ານຜູ້ຟັງທີ່ເຄົາລົບ, ໃຫ້ພວກເຮົາເຊື່ອວາງໃຈໃນພະເຈົ້າ, ເຊື່ອຟັງພະຄຳຂອງພະອົງ, ທ່ານຜູ້ຟັງ. ເຊິ່ງໃນພະທຳເພງສັນລະເສີນບົດທີ 37 ຂໍ້ທີ 31 ກໍໄດ້ກ່າວໄວ້ວ່າ, ກົດບັນຍັດຂອງພະເຈົ້າກໍຢູ່ໃນໃຈຂອງພວກເຂົາ. ພວກເຂົາບໍ່ເຄີຍຫ່າງເຫີນຈາກກົດບັນຍັດ. ແມ່ນແລ້ວທ່ານຜູ້ຟັງ, ຄົນຊອບທຳເປັນຄົນທີ່ເຊື່ອຟັງກົດບັນຍັດ, ກົດເກນຂອງພະເຈົ້າ, ຄຳສັ່ງສອນຂອງພະອົງ, ກໍຄືສິ່ງທີ່ບັນທຶກໄວ້ໃນພະຄຣິດທຳຄຳພີ, ທ່ານຜູ້ຟັງ. ເມື່ອຄົນຊອບທຳມີພະຄຳຂອງພະເຈົ້າຢູ່ໃນຄວາມຄິດ, ຈິດໃຈ, ຢູ່ໃນຊີວິດ, ການດຳເນີນຊີວິດກໍຖືກຕ້ອງສອດຄ່ອງກັບພະຄຳຂອງພະເຈົ້າ, ທ່ານຜູ້ຟັງ. ພະຄຳຂອງພະເຈົ້ານັ້ນມີລິດເດດ, ພະຄຳຂອງພະເຈົ້ານັ້ນເປັນສະຕິປັນຍາຂອງພະເຈົ້າ, ພະຄຳຂອງພະເຈົ້ານັ້ນເປັນແສງສະຫວ່າງ, ເຮັດໃຫ້ຄົນຮູ້ນ້ອຍມີສະຕິປັນຍາ, ເຮັດໃຫ້ຄົນໂງ່ຈ້າເປັນຄົນທີ່ສະຫຼາດ, ທ່ານຜູ້ຟັງ. ແລ້ວກໍຊີວິດກໍຈະບໍ່ລົ້ມເຫຼວ, ຊີວິດກໍຈະບໍ່ເດີນໃນທາງທີ່ຜິດພາດ. ສະຫຼຸບແລ້ວກໍຄືວ່າຄົນທີ່ມີພະຄຳຂອງພະເຈົ້າທີ່ຢູ່ໃນຄວາມຄິດຈິດໃຈນັ້ນ, ຊີວິດກໍຈະມີຄວາມໝັ້ນຄົງ, ທ່ານຜູ້ຟັງ. ໃນພະຄຣິດທຳຄຳພີມີຕົວຢ່າງໃນປະຫວັດສາດຂອງຊົນຊາດອິດສະຣາເອນ ທີ່ເຂົາເຈົ້າມີຄວາມອຸດົມສົມບູນພູນສຸກ, ເຂົາເຈົ້າກໍລືມພະເຈົ້າ, ລືມກົດເກນ, ລືມຄຳສັ່ງສອນຂອງພະເຈົ້າ, ທ່ານຜູ້ຟັງ. ເຂົາເຈົ້າບໍ່ໄດ້ດຳເນີນຊີວິດໃຫ້ຖືກຕ້ອງສອດຄ່ອງກັບກົດບັນຍັດ ກໍຄືພະຄຳຂອງພະເຈົ້າ, ຄຳສັ່ງສອນຂອງພະເຈົ້າ. ເປັນເຫດໃຫ້ຊີວິດຂອງເຂົາເຈົ້ານັ້ນເຮັດແຕ່ຄວາມບາບ, ໃນສັງຄົມມີແຕ່ຄວາມອະທຳ, ຄວາມບໍ່ຍຸຕິທຳເກີດຂຶ້ນ, ສິ່ງຊົ່ວຮ້າຍເກີດຂຶ້ນ, ທ່ານຜູ້ຟັງ, ຫຼາຍໆເລື່ອງ. ພະເຈົ້າກໍໃຫ້ສັດຕູມາໂຈມຕີຊົນຊາດອິດສະຣາເອນ, ມາປຸ້ນມາຈີ້, ທ່ານຜູ້ຟັງ, ແລ້ວກໍມາຂົ່ມເຫງຊົນຊາດອິດສະຣາເອນ. ແລ້ວກໍຈູດເຜົາເຮືອນຊານບ້ານຊ່ອງ, ທ່ານຜູ້ຟັງ, ແລ້ວກໍເກນເອົາຄົນອິດສະຣາເອນນັ້ນໄປເປັນສະເລີຍຢູ່ຕ່າງປະເທດ. ນັ້ນກໍຄືປະຫວັດສາດຂອງຊົນຊາດອິດສະຣາເອນ. ເພາະວ່າເຂົາເຈົ້ານັ້ນບໍ່ໄດ້ຢຳເກງພະເຈົ້າ, ເຂົາເຈົ້າບໍ່ໄດ້ເຊື່ອວາງໃຈໃນພະເຈົ້າ, ເຂົາເຈົ້າບໍ່ໄດ້ເຮັດຕາມຖ້ອຍຄຳຂອງພະເຈົ້ານັ້ນເອງ, ທ່ານຜູ້ຟັງ. ດັ່ງນັ້ນ, ຫາກຊີວິດຂອງພວກເຮົາເຊື່ອຟັງພະເຈົ້າ, ພະເຈົ້າກໍຈະຊົງໃຫ້ຊີວິດຂອງພວກເຮົານັ້ນມີຄວາມປອດໄພ, ມີຄວາມໝັ້ນຄົງນັ້ນເອງ. ດັ່ງນັ້ນ, ທ່ານຜູ້ຟັງທີ່ເຄົາລົບ, ໃນທຸກໆມື້ນີ້ ເປັນຫຍັງຄຣິສຕຽນຈຶ່ງອ່ານພະຄຳພີ? ເປັນຫຍັງຄຣິສຕຽນຈຶ່ງຟັງພະຄຳພີ? ຟັງຄຳສັ່ງສອນເທດສະໜາຂອງບັນດາຜູ້ຮັບໃຊ້ພະເຈົ້າ, ກໍຄືບັນດາອາຈານໃນຄຣິສຕະຈັກ, ໃນໂບດ, ກໍຍ້ອນວ່າ ເພື່ອຈະໄດ້ຮຽນຮູ້ຖ້ອຍຄຳຂອງພະເຈົ້າ, ແລ້ວກໍທີ່ຈະໄດ້ຍິນ, ແລ້ວກໍຈະໄດ້ມີຄວາມເຊື່ອ, ແລ້ວກໍປະຕິບັດຕາມນັ້ນເອງ, ທ່ານຜູ້ຟັງ. ການເຊື່ອຟັງຖ້ອຍຄຳຂອງພະເຈົ້ານັ້ນກໍຈະໄດ້ຮັບການອວຍພະພອນ, ຊີວິດກໍຈະມີຄວາມໝັ້ນຄົງ, ຊີວິດກໍຈະໄດ້ຮັບການຊ່ວຍເຫຼືອທີ່ມາຈາກພະເຈົ້າ. ລູກເຕົ້າກໍຈະໄດ້ຮັບການເບິ່ງແຍງໂດຍພະເຈົ້າຜູ້ຊົງພະສັນຍາວ່າ ລູກຫຼານຂອງຄົນຊອບທຳນັ້ນກໍຈະມີຄວາມຈະເລີນຮຸ່ງເຮືອງ, ຈະມີແຕ່ສູງຂຶ້ນ ບໍ່ມີຕ່ຳລົງ, ຈະເປັນຫົວ ບໍ່ແມ່ນເປັນຫາງ. ທ່ານຜູ້ຟັງ, ນັ້ນກໍຄືພະສັນຍາຂອງພະເຈົ້າ. ແລ້ວກໍຊີວິດກໍຈະມີແຕ່ຄວາມສຸກ, ຄອບຄົວມີຄວາມອົບອຸ່ນ, ຄອບຄົວມີແຕ່ຄວາມຮັກ, ຄວາມປອງດອງເຊິ່ງກັນແລະກັນ, ບໍ່ໄດ້ຜິດຖຽງກັນ, ບໍ່ໄດ້ປະຮ້າງກັນ, ບໍ່ໄດ້ແຕກແຍກກັນ. ທ່ານຜູ້ຟັງ, ທຸລະກິດ ຫຼືວ່າການທຳມາຫາກິນກໍຈະໄດ້ຮັບການອວຍພະພອນໃນທຸກໆດ້ານຂອງຊີວິດ, ສຸຂະພາບຮ່າງກາຍກໍຈະແຂງແຮງ. ທ່ານຜູ້ຟັງ, ຈິດໃຈກໍຈະເຂັ້ມແຂງ, ມີແຕ່ຄວາມສຸກ, ຢູ່ເຢັນເປັນສຸກ. ນັ້ນກໍຄືຄົນທີ່ເຊື່ອວາງໃຈໃນພະເຈົ້າ, ນັ້ນກໍຄືຄົນທີ່ເຊື່ອໃນພະຄຳຂອງພະເຈົ້າ ແລ້ວກໍປະພຶດຕາມພະຄຳຂອງພະເຈົ້າ. ທ່ານຜູ້ຟັງ, ຂອບພະຄຸນພະເຈົ້າ, ມື້ນີ້ພວກເຮົາກຳລັງຮັບຟັງນຳກັນໃນຫົວຂໍ້ທີ່ບອກວ່າ ເສັ້ນທາງຂອງຄົນຊອບທຳ. ທ່ານຜູ້ຟັງ, ເຊິ່ງພວກເຮົາໄດ້ຮັບຟັງນຳກັນແລ້ວໃນສອງພາກສ່ວນກໍຄື ໜຶ່ງ ມີການຍອມຈຳນົນຕໍ່ພະເຈົ້າ. ສິ່ງທີສອງ ມີການເຊື່ອຟັງພະຄຳຂອງພະເຈົ້າ, ກໍຄືພະຄຣິດທຳຄຳພີໄດ້ບັນທຶກໄວ້ ກໍຄືຄຳສັ່ງສອນຂອງພະເຈົ້າ ເປັນກົດເກນຂອງພະອົງ. ທ່ານຜູ້ຟັງ, ສິ່ງທີສາມ ມີຫຍັງແດ່? ທາງຂອງຄົນຊອບທຳນັ້ນ, ຊີວິດຂອງຄົນຊອບທຳມີຫຍັງແດ່? ທ່ານຜູ້ຟັງ, ສິ່ງທີສາມ ສິ່ງສຸດທ້າຍກໍຄື ມີການໄວ້ວາງໃຈໃນພະເຈົ້າ. ທ່ານຜູ້ຟັງ, ມີການໄວ້ວາງໃຈໃນພະເຈົ້າກໍຄື ມອບຊີວິດ, ມອບອະນາຄົດ, ມອບບັນຫາ, ມອບທຸກໆສິ່ງທຸກໆຢ່າງໃຫ້ພະເຈົ້າຊົງເປັນຜູ້ຄວບຄຸມ, ເປັນຜູ້ຄອບຄອງ, ເປັນຜູ້ເບິ່ງແຍງ. ທ່ານຜູ້ຟັງ, ໃນພະທຳເພງສັນລະເສີນບົດທີ 37 ຂໍ້ທີ 5 ໃນບ່ອນນີ້ໄດ້ກ່າວໄວ້ວ່າ, ຈົ່ງມອບທາງຂອງເຈົ້າແກ່ພະເຈົ້າຢາເວ, ຈົ່ງໄວ້ວາງໃຈໃນພະອົງ, ແລ້ວພະອົງກໍຈະຊົງຊ່ວຍເຫຼືອເຈົ້າ. ແມ່ນແລ້ວທ່ານຜູ້ຟັງ, ພະຄຳຂອງພະເຈົ້າໄດ້ບອກວ່າ, ຈົ່ງ ໝາຍເຖິງຄຳສັ່ງ. ທ່ານຜູ້ຟັງ, ຈົ່ງມອບທາງຂອງເຈົ້າແກ່ພະເຈົ້າຢາເວ, ກໍຄືມອບຊີວິດຂອງພວກເຮົາ, ມອບອະນາຄົດຂອງພວກເຮົາ, ມອບບັນຫາ ຫຼືວ່າມອບທຸກສິ່ງທຸກຢ່າງຂອງພວກເຮົາໄວ້ກັບພະເຈົ້າ. ໄວ້ວາງໃຈໃນພະອົງ ໝາຍເຖິງເພິ່ງພາພະອົງ, ເຊື່ອວາງໃຈໃນພະອົງ, ບໍ່ຕ້ອງສົງໄສ. ທ່ານຜູ້ຟັງ, ຂໍ້ທີ 6 ໄດ້ບອກວ່າ, ພະອົງຈະເຮັດໃຫ້ຄວາມຊອບທຳຂອງເຈົ້າຈະເລີນຮຸ່ງເຮືອງອອກໄປ ເໝືອນດັ່ງຕາເວັນໃນຍາມທ່ຽງ. ແມ່ນແລ້ວທ່ານຜູ້ຟັງ, ຕາເວັນໃນຕອນທ່ຽງນັ້ນເປັນແນວໃດ? ຕາເວັນໃນຕອນທ່ຽງກໍຄືແຈ້ງ, ທ່ານຜູ້ຟັງ, ຮຸ່ງແຈ້ງສະຫວ່າງ, ບໍ່ໄດ້ມືດມົນ. ພະເຈົ້າຊົງສັນຍາວ່າຈະຊ່ອຍໃຫ້ຊີວິດຂອງຄົນຊອບທຳ, ຄົນທີ່ໄວ້ວາງໃຈໃນພະອົງນັ້ນ, ຊີວິດຈະມີຄວາມຈະເລີນຮຸ່ງເຮືອງ. ທ່ານຜູ້ຟັງ, ຊີວິດຈະໄດ້ຮັບການຊ່ອຍເຫຼືອ, ຊີວິດຈະເປັນພະພອນ. ທ່ານຜູ້ຟັງ, ໃນພະຄຳຂອງພະເຈົ້າໄດ້ບອກວ່າ, ທາງຂອງຄົນຊອບທຳນັ້ນ ພະເຈົ້າຊົງຮູ້, ພະເຈົ້າຊົງຮັບຮອງ, ພະເຈົ້າຊົງສະຖາປະນາ. ທ່ານຜູ້ຟັງ, ແຕ່ກົງກັນຂ້າມ, ທາງຂອງຄົນອະທຳນັ້ນ ຈະໄປເຖິງຄວາມພິນາດ, ໝາຍເຖິງໄປເຖິງຄວາມຈິບຫາຍວາຍວອດ ຫຼືວ່າໄປເຖິງໄພອັນຕະລາຍນັ້ນເອງ. ຄົນທີ່ອະທຳ ຫຼືວ່າຄົນທີ່ປິ່ນຫຼັງໃຫ້ກັບພະເຈົ້າ, ຄົນທີ່ບໍ່ໄດ້ຢຳເກງພະອົງ. ດັ່ງນັ້ນ ທ່ານຜູ້ຟັງທີ່ເຄົາລົບ, ໃຫ້ຊີວິດຂອງພວກເຮົາທີ່ຈະເປັນຄົນທີ່ໄວ້ວາງໃຈໃນພະເຈົ້າ, ມອບທາງຂອງພວກເຮົາໄວ້ກັບພະອົງ, ບໍ່ວ່າຈະເປັນບັນຫາດ້ານການເງິນ, ບັນຫາເລື່ອງໜີ້ສິນ, ໃຫ້ພວກເຮົາມອບໄວ້ກັບພະເຈົ້າ, ບໍ່ຕ້ອງແບກຮັບຄົນດຽວ, ບໍ່ຕ້ອງອຸກອັ່ງໃຈຄົນດຽວ, ມອບໄວ້ກັບພະເຈົ້າ, ອະທິຖານເພິ່ງພາພະອົງ, ຂໍພະອົງຊົງອວຍພະພອນຊີວິດຂອງພວກເຮົາ, ຂໍພະອົງຊົງເປັນຜູ້ຈັດຕຽມ, ເປັນຜູ້ລ້ຽງດູເບິ່ງແຍງຊີວິດການເປັນຢູ່ຂອງພວກເຮົາ. ທ່ານຜູ້ຟັງ, ພວກເຮົາກໍເຮັດໜ້າທີ່, ເຮັດວຽກງານ, ປະກອບອາຊີບຂອງພວກເຮົາຄືເກົ່າ, ເຮັດໜ້າທີ່ຂອງພວກເຮົາໃຫ້ດີທີ່ສຸດ. ເຫຼືອຈາກນັ້ນມອບໄວ້ກັບພະເຈົ້າ, ພະອົງຈະຊົງມີວິທີການໃນການເບິ່ງແຍງ, ໃນການລ້ຽງດູ, ໃນການອວຍພອນພວກເຮົາຢ່າງແນ່ນອນ. ທ່ານຜູ້ຟັງ, ພະເຈົ້າຂອງພວກເຮົາບໍ່ແມ່ນພະເຈົ້າທີ່ທຸກຍາກລຳບາກ, ພະເຈົ້າຂອງພວກເຮົາບໍ່ແມ່ນພະເຈົ້ານ້ອຍໆທີ່ທຸກຍາກຂາດເຂີນ, ບໍ່ແມ່ນແນວນັ້ນ, ແຕ່ເປັນພະເຈົ້າຜູ້ຊົງຍິ່ງໃຫຍ່, ເປັນພະເຈົ້າຜູ້ຊົງມັ່ງຄັ່ງ ຫຼືວ່າອຸດົມຮັ່ງມີ, ເປັນພະເຈົ້າຜູ້ຊົງເປັນເຈົ້າຂອງທຸກສິ່ງໃນໂລກນີ້, ໃນຈັກກະວານນີ້. ທ່ານຜູ້ຟັງ, ດັ່ງນັ້ນໃຫ້ພວກເຮົາມອບບັນຫາດ້ານການເງິນ, ຊີວິດການເປັນຢູ່ຂອງພວກເຮົາໄວ້ກັບພະເຈົ້າ. ໃຫ້ພວກເຮົາມອບດ້ານສຸຂະພາບຮ່າງກາຍຂອງພວກເຮົາ. ບາງຄົນເຈັບໄຂ້ໄດ້ປ່ວຍ, ບາງຄົນສຸຂະພາບບໍ່ແຂງແຮງ, ບາງຄົນກຳລັງປະເຊີນກັບໂລກໄພໄຂ້ເຈັບ, ໂລກປະຈຳໂຕທີ່ຕົນເອງປະເຊີນຢູ່. ໃຫ້ພວກເຮົາອະທິຖານກັບພະເຈົ້າ, ຂໍຄວາມຊ່ວຍເຫຼືອ, ຂໍການປິ່ນປົວຮັກສາທີ່ມາຈາກພະເຈົ້າ. ໂລກໄພໄຂ້ເຈັບນັ້ນມັນຈະພ່າຍແພ້ໄປ, ຊີວິດຂອງພວກເຮົາຈະແຂງແຮງ, ມີພູມຄຸ້ມກັນທີ່ສົມບູນແຂງແຮງ, ຈະມີກຳລັງວັງຊາຂຶ້ນມາ. ເອແມນເນາະ ພີ່ນ້ອງເນາະ. ຂອບພະຄຸນພະເຈົ້າ. ໃຫ້ພວກເຮົາຕໍ່ສູ້ກັບ ຄວາມເຈັບໄຂ້ໄດ້ປ່ວຍ ໂດຍເພິ່ງພາພະເຈົ້າ, ໂດຍການໄວ້ວາງໃຈໃນລິດອຳນາດການປິ່ນປົວຮັກສາທີ່ມາຈາກພະອົງ. ພະເຢຊູເຈົ້າຊົງເປັນແພດເປັນໝໍຜູ້ຊົງຍິ່ງໃຫຍ່, ທ່ານຜູ້ຟັງ. ບໍ່ພຽງແຕ່ເທົ່ານັ້ນ, ດ້ານຄອບຄົວ, ດ້ານຄວາມສຳພັນ, ຍາດຕິພີ່ນ້ອງ, ດ້ານໝູ່ເພື່ອນ, ດ້ານສັງຄົມຕ່າງໆ ຫຼືວ່າໜ້າທີ່ວຽກງານຂອງພວກເຮົາ, ພວກເຮົາກໍຕ້ອງມອບໄວ້ກັບພະເຈົ້າເຊັ່ນດຽວກັນ, ໃຫ້ພະເຈົ້າຊ່ອຍເຫຼືອ, ໃຫ້ພະເຈົ້າເຂົ້າມາມີສ່ວນໃນຊີວິດຂອງພວກເຮົາໃນທຸກໆດ້ານ. ນັ້ນກໍຄືການໄວ້ວາງໃຈໃນພະອົງ ເພື່ອເປັນການຖວາຍກຽດແດ່ພະອົງ, ທ່ານຜູ້ຟັງ. ບາງຄົນມີຄວາມກະວົນກະວາຍ ຫຼືວ່າມີຄວາມກັງວົນເລື່ອງອະນາຄົດວ່າຈະເປັນແນວໃດ, ລູກເຕົ້າເດ ຈະຢູ່ດີມີແຮງບໍ່, ຈະມີໜ້າທີ່ວຽກງານທີ່ດີບໍ່? ຢ່າໃຫ້ພວກເຮົາກັງວົນ, ຢ່າໃຫ້ພວກເຮົາເປັນຄົນທີ່ກັງວົນ, ທ່ານຜູ້ຟັງ, ແຕ່ໃຫ້ພວກເຮົາມອບອະນາຄົດເຫຼົ່ານັ້ນໄວ້ກັບພະເຈົ້າ, ມອບລູກຫຼານຂອງເຮົາ, ລູກເຕົ້າຂອງພວກເຮົາໄວ້ກັບພະເຈົ້າ, ໃຫ້ພະອົງຊົງເປັນຜູ້ເບິ່ງແຍງ ແລ້ວກໍນຳພາໄປສູ່ຜົນສຳເລັດຢ່າງແນ່ນອນ, ນຳພາໄປສູ່ຄວາມຈະເລີນຮຸ່ງເຮືອງຢ່າງແນ່ນອນ, ທ່ານຜູ້ຟັງ. ການທີ່ພວກເຮົາມອບທາງຂອງພວກເຮົາໄວ້ກັບພະເຈົ້າ ເປັນການເລັງເຖິງການໄວ້ວາງໃຈໃນພະເຈົ້າ. ເມື່ອພວກເຮົາໄວ້ວາງໃຈໃນພະເຈົ້າແລ້ວ, ພວກເຮົາກໍຕ້ອງໃຊ້ຄວາມເຊື່ອໂດຍການລໍຄອຍຖ້າພະອົງ, ທ່ານຜູ້ຟັງ. ພວກເຮົາຕ້ອງມີຄວາມເຊື່ອໃນພະເຈົ້າ. ພວກເຮົາຕ້ອງມີຄວາມເຊື່ອວ່າພະອົງຈະຊົງເຂົ້າມາຊ່ອຍເຫຼືອຊີວິດຂອງພວກເຮົາ, ຄອບຄົວຂອງພວກເຮົາ, ລູກເຕົ້າຂອງພວກເຮົາ, ທຸລະກິດການງານຂອງພວກເຮົາ, ທ່ານຜູ້ຟັງ. ເມື່ອພວກເຮົາເຊື່ອແລ້ວ, ພວກເຮົາກໍມີຄວາມຫວັງ, ຊີວິດຂອງພວກເຮົາກໍຈະມີຄວາມປີຕິຍິນດີ, ມີກຳລັງ, ຍ້ອນວ່າພວກເຮົາຫວັງໃນພະເຈົ້າ ຜູ້ເປັນພະເຈົ້າທີ່ມີຊີວິດຢູ່, ເປັນພະເຈົ້າຜູ້ຊົງຟັງຄຳອະທິຖານຂອງພວກເຮົາ, ເປັນພະເຈົ້າຜູ້ຊົງເບິ່ງແຍງຊີວິດຂອງພວກເຮົາໃນທຸກໆບາດກ້າວຍ່າງ, ທ່ານຜູ້ຟັງ. ຂອບພະຄຸນພະເຈົ້າ. ຂອບພະຄຸນພະເຈົ້າ, ມື້ນີ້ພວກເຮົາໄດ້ໂອ້ລົມນຳກັນໃນຫົວຂໍ້ທີ່ບອກວ່າ ບາດກ້າວຍ່າງຊີວິດຂອງຄົນຊອບທຳ, ທ່ານຜູ້ຟັງ. ເສັ້ນທາງຊີວິດຂອງຄົນຊອບທຳນັ້ນມີຫຍັງແດ່? ກໍຄື ໜຶ່ງ ມີການຍອມຈຳນົນຕໍ່ພະເຈົ້າ, ທ່ານຜູ້ຟັງ, ເພິ່ງພາພະເຈົ້ານັ້ນເອງ. ສິ່ງທີສອງກໍຄື ມີການເຊື່ອໃນພະຄຳຂອງພະເຈົ້າ. ພະຄຳຂອງພະເຈົ້ານັ້ນບໍ່ໄດ້ຂີ້ຕົວະ, ພະຄຳຂອງພະເຈົ້ານັ້ນບໍ່ແມ່ນເລື່ອງຫຼິ້ນໆ, ແຕ່ເປັນຄວາມຈິງ, ເປັນສິ່ງທີ່ພວກເຮົາຄວນຈະເຊື່ອວາງໃຈ ແລ້ວກໍປະພຶດຕາມ, ທ່ານຜູ້ຟັງ. ແລ້ວກໍສິ່ງທີສາມກໍຄື ຊີວິດຂອງຄົນຊອບທຳນັ້ນ, ທາງຊີວິດຂອງຄົນຊອບທຳນັ້ນກໍຄືມີການໄວ້ວາງໃຈໃນພະເຈົ້ານັ້ນເອງ, ທ່ານຜູ້ຟັງ. ບໍ່ແມ່ນໄວ້ວາງໃຈໃນຕົນເອງ, ບໍ່ແມ່ນໄວ້ວາງໃຈໃນຄວາມຮູ້ຄວາມສາມາດຂອງຕົນເອງ, ບໍ່ແມ່ນການໄວ້ວາງໃຈໃນປະສົບການຂອງຕົນເອງ ຫຼືວ່າໄວ້ວາງໃຈໃນຄົນອື່ນ, ແຕ່ໃຫ້ພວກເຮົາໄວ້ວາງໃຈໃນພະເຈົ້າ, ທ່ານຜູ້ຟັງ. ບໍ່ວ່າຊີວິດຂອງພວກເຮົາຈະຢູ່ໃນຈຸດໃດ, ຢູ່ໃນສະຖານະການແນວໃດ, ເສັ້ນທາງຂອງພວກເຮົາຈະເປັນແນວໃດ, ໃຫ້ພວກເຮົາໝັ້ນໃຈວ່າພະເຈົ້າຊົງເປັນຜູ້ເບິ່ງແຍງ, ພະເຈົ້າຊົງເປັນຜູ້ນຳພາ ແລະ ພະອົງຈະຊົງນຳພາພວກເຮົາໄປເຖິງເປົ້າໝາຍ, ໄປສູ່ຫຼັກໄຊຢ່າງແນ່ນອນ, ທ່ານຜູ້ຟັງ. ໃຫ້ທ່ານຜູ້ຟັງທີ່ຈະເຊື່ອວາງໃຈໃນພະອົງ. ຊີວິດຂອງພວກເຮົານັ້ນ ພະເຈົ້າຊົງເບິ່ງແຍງ, ເພາະພວກເຮົາເປັນປະຊາກອນຂອງພະອົງ, ພວກເຮົາເປັນຄົນຊອບທຳ ຍ້ອນຄວາມເຊື່ອວາງໃຈໃນອົງພະເຢຊູເຈົ້າ. ຫາກທ່ານຜູ້ຟັງທ່ານໃດທີ່ຍັງບໍ່ໄດ້ເຊື່ອວາງໃຈໃນອົງພະເຢຊູເຈົ້າ, ທ່ານຜູ້ຟັງຢາກເປັນຄົນຊອບທຳ, ໃຫ້ທ່ານຜູ້ຟັງຍອມຮັບວ່າຕົນເອງເປັນຄົນບາບ ແລະ ຕ້ອນຮັບພະເຢຊູເຈົ້າເປັນພະເຈົ້າພະຜູ້ຊ່ອຍໃຫ້ລອດໃນຊີວິດຂອງທ່ານຜູ້ຟັງ. ຊີວິດຂອງທ່ານຜູ້ຟັງກໍຈະເປັນຊີວິດໃໝ່, ມີຖານະໃໝ່, ຖືກສ້າງໃໝ່, ແລ້ວກໍມີເປົ້າໝາຍໃນຊີວິດໃໝ່. ຈຸດໝາຍປາຍທາງກໍຈະເປັນສິ່ງໃໝ່ໃນຊີວິດຂອງພວກເຮົາ, ຍ້ອນວ່າພະເຈົ້າຊົງເປັນເຈົ້າຂອງຊີວິດຂອງພວກເຮົາແລ້ວ. ຊີວິດຂອງທ່ານຜູ້ຟັງກໍຈະເປັນຊີວິດທີ່ມີຄຸນຄ່າ ແລະ ເປັນຊີວິດທີ່ມີຄວາມໝາຍ, ເປັນຊີວິດທີ່ມີຄວາມສຸກ ແລະ ປະສົບຜົນສຳເລັດໃນທຸກໆດ້ານ, ທ່ານຜູ້ຟັງ. ຂ້າພະເຈົ້າຫວັງຢ່າງຍິ່ງວ່າ ຫົວຂໍ້ນີ້ກໍຈະໃຫ້ກຳລັງສຳລັບພີ່ນ້ອງທ່ານຜູ້ຟັງທຸກໆທ່ານ, ເພາະວ່າເປັນຄວາມຈິງຈາກພະຄຣິສຕະທຳຄຳພີທີ່ໄດ້ບັນທຶກໄວ້, ທ່ານຜູ້ຟັງ. ຂອບພະຄຸນພະເຈົ້າ, ລາຍການຂອງພວກເຮົາດຳເນີນມາຮອດນີ້ກໍສິ້ນສຸດພຽງເທົ່ານີ້. ຂ້າພະເຈົ້າ ພອນປະເສີດ ຜູ້ດຳເນີນລາຍການ ຂໍກ່າວຄຳວ່າ ຂໍພະເຈົ້າອວຍພະພອນທ່ານຜູ້ຟັງທຸກທ່ານ. ພົບກັນໃໝ່ໃນມື້ຕໍ່ໄປ. ສະບາຍດີ.